ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆເນາະ ສະບາຍດີຍາມເຊົ້າ ມາພົບພໍ້ກັບບ່າວຄຸນຄືເກົ່າພີ່ນ້ອງ ມາຊົມບັນຍາກາດທະເລໝອກນະ. ຕອນນີ້ກະ6 ໂມງພີ່ນ້ອງ. ທາງພີ້ໝອກບໍ່ລົງເນາະ ທາງພີ້ມີແຕ່ທາງນ້ຳ ທາງນ້ຳເຊກະໝານ ເພາະວ່າມັນຈະເປັນອາຍນ້ຳເນາະ. ບັນຍາກາດຍາມເຊົ້າພີ່ນ້ອງ ອັນນີ້ຈະເປັນເຂື່ອນເຊກະໝານເດີ ນ້ຳເຂື່ອນ ນ້ຳອ່າງເກັບນ້ຳ ເຂື່ອນເຊກະໝານຢູ່ແຖວນັ້ນເນາະ ເຂື່ອນເຊກະໝານ 1. ສ່ວນນີ້ບ່າວຄຸນບໍ່ໄດ້ເຮັດເລີຍພີ່ນ້ອງ ເພາະວ່າບໍ່ມີລຳເນາະ ບໍ່ມີລຳ. ເຕັມແຕ່ຫຍ້າເລີຍ ອັນນີ້ບໍ່ແມ່ນສວນເຮົາເດ້ ສວນພໍ່ລຸງ. ບັນຍາກາດຍາມເຊົ້າ ໂອ້ຍ ແສງຕາເວັນ. ທາງນັ້ນເຂົາກໍຍັງເຮັດໄຮ່ພີ່ນ້ອງ ເຮັດໄຮ່ 4 ປີແລ້ວ ກັບປີນີ້ ປີທີ 4 ແລ້ວເນາະ. ເບິ່ງທາງເຂົາຂຶ້ນພີ່ນ້ອງ ຈະຂຶ້ນຫຼືບໍ່ເນາະນີ້ ທາງເຂົາຂຶ້ນຕາມນີ້ເລີຍ ຕາມນັ້ນເລີຍເນາະ ຂຶ້ນເຈຍເຂົ້າພີ່ນ້ອງເອີຍ. ປ້າດ ຍາມເຈຍເຂົ້ານີ້ບໍ່ຢາກໃຫ້ເວົ້າ. ບໍ່ເຫັນໄກ່ປ່າພີ່ນ້ອງ ມື້ວານ ມື້ຊືນເນາະ ແລງມື້ຊືນ ໂອ້ຍ ຟ້າຮ້ອງ ແລງມື້ຊືນນະ ເຮົາໄປອັນນ່າ ໄປເກັບເຫັດ ເຫັນໄກ່ໂຕແມ່ ແລ້ວກະລູກຫ້າໂຕ ນຳບໍ່ທັນ ເພາະວ່າເຮົານຳກັບມື ເຮົາແລ່ນເອົາ ມັນບິນໄດ້ເນາະ ໄກ່ປ່າມັນບິນໄດ້ເນາະ ຈັບບໍ່ໄດ້. ບັນຍາກາດສະຫວ່າງແລ້ວ ມື້ນີ້ບໍ່ໄດ້ໄປໃສເລີຍພີ່ນ້ອງ ຍັງສີດຢາເນາະ. ອັນນີ້ມາຖ່າຍບັນຍາກາດໃຫ້ FC ພີ່ນ້ອງໄດ້ຊົມໄດ້ເບິ່ງນຳກັນພີ່ນ້ອງ ຈັກຄາວໜຶ່ງເນາະ ຈັກ 5 ນາທີ. ໄປສີດຢາບຳລຸງ ເພາະວ່າເຮົາສີດຢາຂ້າຫຍ້າເນາະ ຕ້ອງເອົາຢາບຳລຸງໃຫ້. ມື້ວານກະໄປຕໍ່ທໍ່ ໄປແປງນ້ຳ ນ້ຳບໍ່ອອກ ຕອນເຊົ້າມື້ວານ. ໝອກບໍ່ຂະຫຍັບເລີຍພີ່ນ້ອງ ມັນຍັງຄືເກົ່າ ຄືເກົ່າ. ທາງນັ້ນກະນ້ຳພີ່ນ້ອງ ວິດພູໜ່ວຍນີ້ເນາະ ຍັງມີນ້ຳອີກ ແລ້ວກະໄປທາງນີ້ ໄປຕາມໝອກນີ້ເລີຍເນາະ ນ້ຳເນາະ ນ້ຳອ່າງເກັບນ້ຳ ເຂື່ອນເຊກະໝານ 1. ຄັນເຮົາຂຶ້ນມາແຕ່ລົດຖັງນະ ຊົມວິວທາງນີ້ ໂອ້ຍ ຄັກອີ່ຫຼີພີ່ນ້ອງ ບອກເລີຍ. ໂອ້ ແຕ່ເຮົາບໍ່ມີໂອກາດນີ້ ບໍ່ມີເວລາແລ້ວພີ່ນ້ອງ. ໂອ້ ຖ້າມີເວລາຂຶ້ນມາແຕ່ລົດຖັງພຸ້ນ ວິວແຖວນັ້ນງາມຫຼາຍ ງາມອີ່ຫຼີພີ່ນ້ອງ. ທະເລໝອກເນາະ ເຈີທະເລໝອກ ແຕ່ອັນນີ້ບໍ່ຄ່ອຍຫຼາຍພີ່ນ້ອງ ບໍ່ຄ່ອຍຫຼາຍແລ້ວເນາະ. ຖ້າຂຶ້ນມາແຕ່ນັ້ນ ແຕ່ສວນຜູ້ນັ້ນນະ ແຕ່ໄຮ່ແຖວນັ້ນ ໂອ້ຍ ບັນຍາກາດຄັກ. ອັນນີ້ເຮົາຍັງບັງກັບຫຍ້າຊຸມນີ້ເນາະ ເລີຍບໍ່ເຫັນທາງເບື້ອງເຂື່ອນ ແຖວເຂື່ອນ. ບັນຍາກາດທາງນັ້ນຝົນຕົກພີ່ນ້ອງ ຝົນຕົກເນາະ. ທາງນັ້ນຈະເປັນບໍ່ຄຳ ວັງຕັດ ເຂດວັງຕັດ. ບັນຍາກາດທາງພີ້ບໍ່ຂຶ້ນພີ່ນ້ອງ. ພາະວ່າຝົນບໍ່ຕົກເນາະ, ຝົນບໍ່ຕົກຍາມເຊົ້າ. ຄັນຝົນຕົກຍາມເຊົ້າ ມັນຂຶ້ນທາງນີ້ງາມອີ່ຫຼີ ທະເລໝອກ. ມື້ວານ ຕອນເຊົ້າມື້ວານເຮົາມານີ້ ເຫັນອັນນ່າ ເຂົາຂີ່ເຮືອ ເຫັນເຂົາຂີ່ເຮືອແຖວນັ້ນ ແຖວນີ້ ເຂົາຕັດມາແຕ່ພຸ້ນ ຕັດມາແຕ່ພຸ້ນ ແລ້ວກໍມານີ້ ເຫັນແບບແຊກໆເອົາ. ບໍ່ເຫັນໄກ່ປ່າເຂົ້າມາເລີຍພີ່ນ້ອງ. ໂອ້ຍ ຫຍ້າເຕັມພີ່ນ້ອງເອີຍ ເປັນພູຫົວໂລ້ນແລ້ວ. ແຕ່ທາງນັ້ນເປັນພູຫົວໂລ້ນ. ພູກອງກາມພີ່ນ້ອງ ມັນມີອະດີດເດ້ ມັນມີອະດີດນະ. ທາງນັ້ນ ສະໄໝກ່ອນ ສະໄໝນີ້ຍັງຄືເກົ່າ ແຕ່ວ່າໜ້າຈະບໍ່ມີຄົນຜາແລ້ວຕອນນີ້ນະ. ແຕ່ກ່ອນເຂົາບອກວ່າ ເຮົາຊິເລົ່າແບບຄ່າວໆເອົາ ເຂົາບອກວ່າມີໝາກໄມ້ໝາກຕອກພີ່ນ້ອງ ໝາກອີ່ຫຍັງຕ່າງໆຂອງຄົນຕາຍເນາະ ເຂົາມາປູກຢູ່ຫັ້ນ. ເອົາງ່າຍໆຊະ ເມືອງລັບແລເນາະ ແບບເມືອງລັບແລ ເຄື່ອງປູກໝາກໄມ້ລັບແລ. ມີຕາມເຂົາເລົ່າເນາະ ມີບາງຄົນ ຄົນໜຶ່ງໄປບຸກປ່າໜ່ວຍນັ້ນ ພູໜ່ວຍນັ້ນ ແລ້ວກະເຫັນໝາກໄມ້ ເຫັນໝາກໄມ້ແລ້ວກະເກັບກິນ ເກັບກິນ ແລ້ວກະກິນອີ່ມແລ້ວກະຄິດຊິເມືອ ເອົາເມືອໃຫ້ລູກໃຫ້ຫຼານ ໃຫ້ລູກໃຫ້ເມຍເນາະ ເລີຍເມືອ ເມືອກະເມືອ ເມືອສ່ຳໃດກະກັບໄປທາງນັ້ນ ກັບໄປທາງເກົ່າ ວົນໄປວົນມາ ມາສຸດທ້າຍ ລາວສົ່ງຄືນໝາກໄມ້ນັ້ນ ກະເລີຍເມືອໄດ້. ພໍສົ່ງໝາກໄມ້ນັ້ນໃຫ້ບ່ອນເກົ່າແລ້ວກະເມືອບ້ານໄດ້. ເພາະວ່າພູໜ່ວຍນັ້ນ ພູກອງກາມນັ້ນເນາະ ເດ້ ສະໄໝກ່ອນເຂົາເຮັດບ້ານຢູ່ນີ້ ແຖວນີ້ ບ້ານເກົ່າ ໝາກມີ່ ໝາກມ່ວງ ອີ່ສັງຍັງມີຢູ່ເນາະ ໝາກຈັນ ມັນຍັງຢູ່ ເປັນບ້ານເກົ່າ ແຖວນັ້ນກະບ້ານເກົ່າ ບ້ານດັກຮຽດ. ເພາະວ່າພູໜ່ວຍນັ້ນ ເຂົາບໍ່ໃຫ້ເອົາເມືອເນາະ ມັນເປັນຂອງເມືອງລັບແລ ເລີຍເອົາເມືອບໍ່ໄດ້. ສຸດທ້າຍລາວສົ່ງຄືນ ກະເລີຍເມືອໄດ້ແຫຼະພີ່ນ້ອງ. ເລົ່າແບບຄ່າວໆຕາມເຂົາເລົ່າເນາະ. ໂອ້ ມີຝົນຕົກອີກພີ່ນ້ອງເອີຍ.